ໂອ້ ຄົນມາທ່ຽວໂຄດຫຼາຍເລີຍ. ຈະມີຄົນຕ່າງປະເທດ ຄົນລາວເນາະ ສັບປົນກັນເນາະ. ຄົນຕ່າງປະເທດກໍຫຼາຍໆ ພີ່ນ້ອງ ໝ່ອງນີ້ ເບິ່ງນະ ໂທ້ ໂອ້ ສຸດຍອດເລີຍ. ຈຸດນີ້ເປັນແຫຼ່ງທ່ອງທ່ຽວທ່າຝຣັ່ງ ວັງສີຄາມເນາະທຸກຄົນ. ນີ້ ປາດໂທ້ ສະບາຍດີ. ສະບາຍດີ. ເຈົ້າຊື່ຫຍັງ? ຄິວ. ຄິວ. ໂດຍ. ໂອ້ ແຂ້ວເຈົ້າໄປໃສ? ຫຶ? ແຂ້ວອອກ. ແຂ້ວອອກ. ເປັນຫຍັງຄືອອກ? ເບາະ ເຮັດແນວໃດຈຶ່ງແຂ້ວອອກ? ເຈົ້າເຖົ້າແລ້ວຕິ? ເຈົ້າອາຍຸເທົ່າໃດແລ້ວ? ປອດ ເບິ່ງປາຫັ້ນພີ່ນ້ອງ. ໂອ້ ລາວຈື່ຂ້ອຍອີກ. ສະບາຍດີ. ເຈົ້າຊື່ຫຍັງ? ຊື່ຮັດ. ຊື່ຮັດເນາະ. ແມ່ນ. ໂອ້ ມາທ່ຽວດົນແລ້ວບໍ່? ມາດົນແລ້ວບໍ່ນີ້? ມາ ຫາກໍມາຕອນ 12 ໂມງ. ອໍ ມາກັບຜູ້ບ່າວບໍ່? ມາຜູ້ດຽວ. ມານຳໝູ່. ແມ່ນ. ໂອ້ຍ ຄົນງາມປານນີ້. ເອັກເກັບພາບວິວບັນຍາກາດ ວິວນ້ຳເທີນເນາະພີ່ນ້ອງ ກ່ອນທີ່ຈະອອກໄປສູ່ທ່າແຂກເນາະ. ເປັນອີກຈຸດໜຶ່ງເນາະ ເປັນແຫຼ່ງທ່ອງທ່ຽວຂອງເມືອງຍົມມະລາດ ແຂວງຄຳມ່ວນພີ່ນ້ອງ. ເຂົາເຈົ້າກຳລັງເຮັດໝ່ອງທ່ອງທ່ຽວ ຫຼືວ່າເປັນທີ່ທ່ອງທ່ຽວໃໝ່ເນາະ ຕິດແຄມນ້ຳເລີຍ ເປັນຈຸດຊົມວິວບັນຍາກາດແຄມນ້ຳ. ນີ້ເຫັນບໍ່ພີ່ນ້ອງ ເຂົາກຳລັງເຮັດເປັນຮ້ານຂາຍຂອງ ຮ້ານຂາຍຂອງກິນ ຫຼືວ່າຮ້ານພັກລົດເນາະ ຈຸດພັກລົດ ມາທີ່ນັກທ່ອງທ່ຽວເຂົາເຈົ້າຈະມາແວ່ຫຼິ້ນເນາະ ຈຸດນີ້. ປາດ ວິວສຸດຍອດຂະໜາດເລີຍພີ່ນ້ອງ. ວິວຕອນນີ້ຄືວິວສຸດຍອດຂະໜາດເລີຍເນາະພີ່ນ້ອງ. ລາເອັກອອກຈາກຕະຫຼາດຍົມມະລາດ ຊິໄປສູ່ທ່າແຂກເນາະ. ໂຕ ພີ່ນ້ອງ ເຢັນສົດຊື່ນຂະໜາດເລີຍຈຸດນີ້ເນາະ. ໂອ້ ສົດຊື່ນຂະໜາດເລີຍພີ່ນ້ອງ. ນີ້ ໂອ້ໂຫ ພີ່ນ້ອງ ຝຸ່ນ ສຸດຍອດເລີຍເນາະ ຈົນບໍ່ເຫັນຫົນທາງເລີຍບັດນີ້ພີ່ນ້ອງ. ຕອນລາເອັກເດີນທາງບໍ່ມີໝອກເລີຍພີ່ນ້ອງ ແຕ່ພໍຕອນກັບນີ້ໝອກເຕັມເລີຍ. ໂອ້ຍ ຕາຍ ຕາຍ ພີ່ນ້ອງ. ທຸກຄົນ ຕອນນີ້ລາເອັກຈະພາທຸກຄົນໄປທ່ຽວອີກທີ່ທີ່ໜຶ່ງເນາະ ຊຶ່ງທີ່ນີ້ກະມີຄົນເຊັກອິນ ມີຄົນຈະມາທ່ຽວຫຼາຍເນາະ ທີ່ແຂວງຄຳມ່ວນເນາະ ຕອນນີ້ນະພີ່ນ້ອງເນາະ. ລາເອັກຈະພາທຸກຄົນໄປເບິ່ງເນາະວ່າຈຸດໃດເນາະທີ່ເຂົາກຳລັງຮິດກັນ ດຽວເຮົາໄປລຸ້ນນຳກັນເນາະທຸກຄົນ. ນີ້ ປາດ ອາກາດໂຄດເຢັນເລີຍພີ່ນ້ອງ. ເບິ່ງຫ້ວຍນ້ຳເນາະພີ່ນ້ອງ ຂຽວຄັກເນາະ. ໂອ້ຍ ປານແກ້ວມໍລະກົດ. ເບິ່ງພູເຂົານະ ປາດໂທ້ ປາດໂທ້ ນີ້ເນາະ. ໄປທຸກຄົນ ດຽວເຮົາເຂົ້າໄປເບິ່ງນຳກັນ ທາງໃນມັນຈະເປັນຈັ່ງໃດເນາະ. ຈຸດນີ້ເປັນອີກຈຸດໜຶ່ງເນາະ ທີ່ເຂົາເຈົ້າມັກຈະມາທ່ອງທ່ຽວຫຼາຍເນາະ ຊາວຕ່າງຊາດ ຢ່າງເຊັ່ນຝຣັ່ງເນາະ ຫຼືວ່າຫຼາຍໆຄົນເນາະກໍມາເນາະ ຄົນລາວກໍມາພີ່ນ້ອງ. ທີ່ແຂວງຄຳມ່ວນນະ ມີຈຸດທ່ອງທ່ຽວຫຼາຍຄັກຂະໜາດເລີຍເນາະ. ຈຸດໃດກໍມີແຫຼ່ງທ່ອງທ່ຽວເນາະ, ມີແຕ່ຈຸດແຫຼ່ງທ່ອງທ່ຽວແບບງາມໆ ຫັ້ນນະພີ່ນ້ອງເນາະ. ໂອ້ ເນາະ ເຫັນບໍ່ພີ່ນ້ອງ? ເພິ່ນເຮັດເປັນຈຸດພັກຜ່ອນຫັ້ນນະ, ຈຸດທີ່ນັ່ງຊົມວິວ ກິນກາແຟເນາະ. ໂອ້ ຫຼືວ່າເປັນເຮືອນພັກກໍວ່າໄດ້ເດ້ພີ່ນ້ອງ. ນີ້ນະ ເປັນເຮືອນພັກເລີຍເນາະ ເພາະວ່າເຂົາເຈົ້າຕິດແອຢູ່. ປາດ ພີ່ນ້ອງເບິ່ງລົດເຂົາເຈົ້າມາທ່ຽວນະ ເຕັມເລີຍ. ເຫັນບໍ່? ຈະມີລົດຕຸກໆມາສົ່ງຄົນໄປທ່ຽວບໍລິເວນແຫ່ງນີ້ ນີ້ເນາະ. ປາດ ນີ້ ເຮົາສາມາດຈະພັກເຊົາຢູ່ໃນນີ້ອີກຫຼາຍມື້ກໍໄດ້ເດ້ພີ່ນ້ອງ ເພາະວ່າມີເຮືອນພັກໃຫ້ເຊົ່າເລີຍເນາະ. ມີລົດໄທ ລົດລາວ ລົດຫວຽດເນາະ ທີ່ເຂົາມາທ່ຽວພີ່ນ້ອງ. ນີ້ ຈຸດນີ້ສຸດຍອດເລີຍ. ຄືໂຊນິ້ວກາງໃສ່ບັດນີ້. ເປົາ ບາຍບາຍ ອານາ ບາຍ ສະບາຍດີ ສະບາຍດີ. ຍິ້ມ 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 ບາຍບາຍແດ່ ບາຍບາຍ. ໂອ້ ມາ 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 ເລັວໆໆໆ. ນີ້ເນາະ ນ້ອງໆເພິ່ນທີ່ມາທ່ຽວທ່າຝຣັ່ງ. ເຮືອນເຈົ້າຢູ່ນີ້ບໍ່? ແມ່ນ. ອໍ ລູກຜູ້ຈັດການເນາະ. ໂອ້ ບໍ່ທຳມະດາເນາະ ສົມພໍລາວເວົ້າເກັ່ງພີ່ນ້ອງ. ໄປ ດຽວເຮົາຈະພາທຸກຄົນເຂົ້າໄປທາງໃນເນາະ. ນີ້ຄືບັນຍາກາດທາງໃນເນາະພີ່ນ້ອງ. ປາດ ຄັກຂະໜາດເລີຍເນາະ. ມີຄົນມາພັກຜ່ອນ ແລ້ວກະມາທ່ຽວຫຼາຍ. ເບິ່ງສະພາບເຈົ້າຂອງມາທ່ຽວ ມີແຕ່ຂີ້ຕົມຕອນນີ້. Yes ວ້າວ Amazing ເລີຍພີ່ນ້ອງ. ຈຸດນີ້ເປັນແຫຼ່ງທ່ອງທ່ຽວທ່າຝຣັ່ງ ວັງສີຄາມເນາະທຸກຄົນ. ນີ້ ປາດໂທ້ ຄັກຂະໜາດເລີຍເນາະ. ປາດໂທ້ ສະບາຍດີ. ສະບາຍດີ. ເຈົ້າຊື່ຫຍັງ? ຄິວ. ຄິວ. ໂດຍ. ໂອ້ ແຂ້ວເຈົ້າໄປໃສ? ຫື? ແຂ້ວອອກ. ແຂ້ວອອກ ເປັນຫຍັງຄືອອກ? ບໍ ເຮັດແນວໃດຈຶ່ງແຂ້ວອອກ? ເຈົ້າເຖົ້າແລ້ວຕິ? ເຈົ້າອາຍຸເທົ່າໃດແລ້ວ? ໄປ ເຮີ້ຍ. ນີ້ກໍຈະເປັນນັກທ່ອງທ່ຽວເນາະ ທີ່ມາຊົມວິວພີ່ນ້ອງ. ປາດໂທ້ ຄັກຂະໜາດເລີຍພີ່ນ້ອງເອີຍ ຈຸດນີ້ນະ ທ່າຝຣັ່ງເນາະ ເອີ້ນຈຸດນີ້ນະ ຢູ່ທີ່ແຂວງຄຳມ່ວນເນາະທຸກຄົນ. ຜູ້ ຈະມີເຮືອແພເນາະ ທີ່ເພິ່ນຕັ້ງໄວ້ແຄມນ້ຳຊີ້ນະ. ສຸດອະລັງການເລີຍ ສຸດຍອດ. ນີ້ຜູ້ບ່າວຜູ້ສາວ ນີ້ລາວມືກ້ອງໃຫ້ລາວຖ່າຍໃຫ້ລອງເບິ່ງ. ມີແຕ່ຄົນຫຼໍ່ງາມເນາະ ມາທ່ຽວຢູ່ໃນນີ້ທຸກຄົນ. ສຸດຍອດບັນຍາກາດເນາະ. ນີ້ ໂອ້ ເປັນເຮືອແພເນາະທາງພຸ້ນ. ຄົນມາທ່ຽວໂຄດຫຼາຍເລີຍພີ່ນ້ອງ. ນີ້ ບໍ່ຈັກເພິ່ນພາຍເຮືອ ແລ້ວກະບໍ່ຈັກພາກັນນັ່ງຫຼິ້ນຕາມແພນະພີ່ນ້ອງ. ປາດໂທ້ ນີ້ ໂອ້ ຄົນມາທ່ຽວໂຄດຫຼາຍເລີຍ. ຈະມີຄົນຕ່າງປະເທດ ຄົນລາວເນາະ ສະປົນກັນເນາະ. ຄົນຕ່າງປະເທດກໍຫຼາຍໆ ພີ່ນ້ອງ ໝ່ອງນີ້ ເບິ່ງນະ. ປາດໂທ້ ໂອ້ ປາກໍຫຼາຍໆເດ້ພີ່ນ້ອງ ປານະ. ເຫັນບໍ່ພີ່ນ້ອງ ປານະ. ໂອ້ ໂທ້ ຊິຊູມໃຫ້ເບິ່ງເນາະ. ນີ້ປາ ເຫັນບໍ່? ທຸກຄົນ ໂອ້ ສຸດຍອດເລີຍ. ປອດ ເບິ່ງປາຫາພີ່ນ້ອງ. ໂອ້ຍ ສຸດອະລັງການເລີຍ. ນີ້ ສະບາຍດີຜູ້ສາວ. ໂອ້ ຜູ້ສາວມາທ່ຽວ. ອັນນີ້ຈະເປັນເພິ່ນສັ່ງຂອງກິນເນາະ ປະມານນີ້. ໂອ້ ຂອງກິນກໍຄັກຂະໜາດເລີຍ. ຜູ້ ເຂົາເຈົ້າມາທ່ຽວຫຼິ້ນ ແລ້ວກະມາແຊ່ນ້ຳເນາະ. ຜູ້ ເຕັມແພເລີຍ ເຕັມເຮືອແພເລີຍ. ມັນເປັນຕູບເນາະ ທີ່ວ່າເຂົາເຈົ້າເຮັດເປັນແພຊີ້ນະພີ່ນ້ອງ ແລ້ວກະມັນລອຍຕາມແຄມນ້ຳຊີ້ນະ. ສຸດຍອດເລີຍ. ໂອ້ ຢູ່ເມືອງໃດເນາະ? ມະຫາໄຊ. ຄືເຄີຍເຫັນເຈົ້າ. ເຄີຍເຫັນ ເຄີຍເຫັນຢູ່ໃສ? ເຄີຍເຫັນໃນຢູທູບ. ແມ່ນບໍ່? ແມ່ນ. ໂອ້ ເຈົ້າຈື່ຂ້ອຍປານນັ້ນພຸ້ນ ຊ່ອງຂ້ອຍບໍ່ໄດ້ດັງໃດ. ແມ່ນ. ຢູ່ອັນ ອີຫຍັງເກາະ? ຮະ? ຊ່ອງອີຫຍັງເກາະ? ອັນເມຍເຈົ້າເວົ້າລາວເທິງນັ້ນ. ແມ່ນຫວາ? ແມ່ນໆ. ໂອ້ ເຈົ້າຈື່ຂ້ອຍເນາະ. ແມ່ນ. ໂອ້ ລາວຈື່ຂ້ອຍອີກ. ສະບາຍດີ. ເຈົ້າຊື່ຫຍັງ? ຊື່ຮັດ. ຊື່ຮັດເນາະ. ແມ່ນ. ໂອ້ ມາທ່ຽວດົນແລ້ວບໍ່? ມາດົນແລ້ວບໍ່ນີ້? ມາຫາກໍມາຕອນ 12 ໂມງ. ອໍ ມາກັບຜູ້ບ່າວບໍ່? ມາຜູ້ດຽວ. ມານຳໝູ່. ມານຳໝູ່. ໂອ້ຍ ຄົນງາມປານນີ້ມາເດ້ ມາກັບໝູ່. ໂສດ. ຄືບໍ່ມາກັບຜູ້ບ່າວ? ບໍ່ມີ. ບໍ່ມີ? ແມ່ນ. ບໍ່ເຫຼືອຕິ? ບໍ່ມີ. ຖ້າບໍ່ຕົວະນະ. ເຈົ້າກໍມາໄກເນາະ. ມາໄກ ມາໄກ. ຂ້ອຍເຫັນໃນອັນ ຂ້ອຍມາຄັ້ງແລກເດ້ນີ້. ບໍ່? ແມ່ນ ບໍ່ເຄີຍເຫັນຈັກເທື່ອ. ອັນນີ້ເຂົາເອີ້ນວ່າຫຍັງ? ທ່າຝຣັ່ງບໍ່? ຝຣັ່ງ ແມ່ນ. ໂອ້ ໝູ່ບ້ານຫຍັງລະ? ບໍ່ຮູ້ຄືກັນ ແຕ່ວ່າຂ້ອຍບໍ່ໄດ້ຢູ່ນີ້ ຂ້ອຍຢູ່ມະຫາໄຊ. ອໍ ໂອເຄ ໂອເຄ. ຂ້ອຍກໍດົນໆມາເທື່ອໜຶ່ງ. ໂອເຄ ໂອເຄ ຂອບໃຈເດີ. ໂດຍ ຂອບໃຈ. ໂອ້ ນີ້ເນາະ. ສຸດຍອດເລີຍເນາະ. ປາດ ປາພີ່ນ້ອງເນາະ. ເອົາບໍ່ພີ່ນ້ອງ? ມາ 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 ເຮົາເອົາມາລາບປາຈັກໂຕບໍ່? ຈັບປາມາລາບຈັກໂຕບໍ່ພີ່ນ້ອງ? ຄັກຂະໜາດເລີຍ. ໂອ້ ອາກາດດີ ເຢັນສະບາຍເນາະ ແບບນີ້ແຫຼະເນາະ. ສົມພໍພີ່ນ້ອງ ລາເອັກຍ່າງເຂົ້າມາກະເຫັນແຕ່ຄົນຝຣັ່ງອີ່ຫຍັງທີ່ມາທ່ຽວເນາະ ເພາະວ່າບັນຍາກາດດີແບບນີ້ນະ ຄົນຕ່າງປະເທດເຂົາເລີຍນິຍົມມາທ່ຽວກັນເນາະພີ່ນ້ອງ ຈຸດນີ້ນະ. ຜູ້ ຂອງກິນຂອງຢາກເຮົາກະຈະນັ່ງຕາມເຮືອແພຈັ່ງຊີ້ເນາະ ແລ້ວກະເຮົາສັ່ງອາຫານ ອາຫານນະມີຕາມສັ່ງເລີຍ ຄິດວ່າປະມານນັ້ນເນາະ. ແຕ່ວ່າລາເອັກຈະບໍ່ໄດ້ພາທຸກຄົນມານັ່ງເທື່ອເດີ ເພາະວ່າລາເອັກບໍ່ຄ່ອຍມີເງິນນະ ເງິນບໍ່ຫຼາຍພີ່ນ້ອງ. ອູ້ ມາເບິ່ງປາ ເບິ່ງປາເອົາກໍໄດ້ເຮົາ ນີ້ນະ ເຫັນບໍ່? ໂອ້ ໂຕໃຫຍ່ກໍມີ ຫຼາຍໂຕຂະໜາດເລີຍ. ເປັນປາທີ່ເຂົາເຈົ້າອະນຸລັກເນາະ ບໍ່ໃຫ້ເອົາງ່າຍໆຊີ້ນະພີ່ນ້ອງ. ດຽວລາເອັກຈະພາພີ່ນ້ອງມາເບິ່ງສວນທາງເທິງເນາະ. ຜູ້ ເທິງສຸດກະຊິມີເຮືອນພັກໝົດເລີຍເນາະ ເຮືອນພັກທີ່ວ່າຢູ່ຕິດແຄມນ້ຳເລີຍນະ. ເປັນເຮືອນພັກທີ່ເຂົາເອີ້ນວ່າຫຍັງພີ່ນ້ອງ? ເປັນເຮືອນພັກທີ່ແບບວ່າເຮັດເປັນແພນະພີ່ນ້ອງເນາະ. ເຮືອນພັກລອຍເລີຍ ເຂົາເຮັດລອຍຢູ່ເທິງນ້ຳເລີຍ. ໂອ້ ຈຸດພັກຜ່ອນຫຼາຍຄັກຂະໜາດເລີຍ. ໜ້າທ່ຽວຫຼາຍເນາະ. ໝ່ອງນີ້ນະ ຄົນມາທ່ຽວແບບບໍ່ຂາດເລີຍເດ້ພີ່ນ້ອງ ເກືອບທຸກມື້ເລີຍເນາະ. ຕ່າງປະເທດເຂົ້າມາເກືອບທຸກມື້ເລີຍ. ຊ່ວງນີ້ແຮ່ງຄັກເນາະ ຖ້າຜູ້ໃດມາຊ່ວງນີ້ເປັນຊ່ວງທີ່ລະດູໜ້າຝົນເນາະ. ບັນຍາກາດແບບທຳມະຊາດຂຽວສົດງົດງາມ ເຢັນດີເນາະພີ່ນ້ອງ ແບບຫຍ້າກໍຂຽວດີຊີ້ນະ. ລາເອັກໄດ້ຖາມອ້າຍເພິ່ນວ່າຈຸດໃດ ມື້ໃດທີ່ແບບ ຊ່ວງໃດທີ່ແບບເຂົາເຈົ້າມາທ່ຽວຫຼາຍ ລາວວ່າເສົາອາທິດເນາະ. ແມ່ນ. ຝຣັ່ງໄດ້ເຂົ້າມາຊ່ວງໃດ? ຝຣັ່ງ ຝຣັ່ງກໍຊ່ວງ ເດືອນໃດ? ບ່າຍໆແຫຼະ. ບ່າຍໆບໍ່? ແຕ່ວ່າຊ່ວງນີ້ເຂົາກໍມາຫຼາຍບໍ່? ແມ່ນ ຄັນເສົາອາທິດລະບໍ່ຫຼາຍ. ໂອ້ ໂອເຄ ໂອເຄ ໂດຍ ຂອບໃຈພີ່ນ້ອງ. ຕອນນີ້ກໍລາເອັກກໍຊິໄດ້ເດີນທາງຕໍ່ເນາະ ຊິອອກສູ່ທ່າແຂກແລ້ວພີ່ນ້ອງ ແຕ່ບໍ່ຮູ້ວ່າຮອດທ່າແຂກຈັກໂມງເນາະບັດນີ້. ຂອບໃຈເດີ. ໂອເຄ ໂອເຄ ເພິ່ນ let's go. ອ້າວ ທຸກຄົນເນາະ ຕອນນີ້ຄືກ່ອນທີ່ລາເອັກຈະກັບເມືອງ ກັບສູ່ເມືອງທ່າແຂກເນາະ ລາເອັກຈະພາທຸກຄົນມາແວະຖ້ຳປາເສື່ອມເນາະ ທີ່ແຫຼ່ງທ່ອງທ່ຽວຂອງແຂວງຄຳມ່ວນເນາະທຸກຄົນເນາະ. ເປັນອີກຈຸດໜຶ່ງທີ່ຄົນມາທ່ຽວຫຼາຍພີ່ນ້ອງເນາະ. ດຽວມື້ນີ້ລາເອັກຈະພາທຸກຄົນໄປແວະນຳກັນເນາະ ບັນຍາກາດທາງໃນຈະເປັນຈັ່ງໃດເນາະ. ແຕ່ວ່າລາເອັກກໍເຄີຍເຫັນຕາມທີ່ເຂົາເຈົ້າຣີວິວໃນເພຈອີ່ຫຍັງຕ່າງໆເນາະ. ມື້ນີ້ຊິມາເບິ່ງຕົວຈິງໂດຍດວງຕາຂອງຕົນເອງເນາະທຸກຄົນ. ໄປ ດຽວເຮົາໄປເບິ່ງນຳກັນມື້ນີ້ທຸກຄົນ. ນີ້ເນາະ ປາດ ພູເຂົາງາມຄັກຂະໜາດເລີຍເນາະພີ່ນ້ອງ. ໂອ້ໂຫຍ ເບິ່ງທາງໜ້າຫາພີ່ນ້ອງເອີຍ ຈະແມ່ນຄັກແທ້ເດ້ເນາະນີ້. ໂອ້ ສຸດຍອດເລີຍພີ່ນ້ອງ.